ຈີນໄດ້ສະດວກ, ຣັດເຊຍໄດ້ຄວາມສະດວກ, ລ່ຳລວຍ, ຈີນລ່ຳລວຍ, ອາເມລິກາຍ່ຳແຍ່. ຂ່າວໄທກໍເວົ້າ, ຂ່າວຫຼາຍໆຊ່ອງຂອງປະເທດໄທກໍເວົ້າ, ຂ່າວຝຣັ່ງເສດກໍຢ້ຳເຕີມຢຽບຕື່ມ ວ່າໂດນັລ ທຣຳນີ້ຕົກກະປ໋ອງແລ້ວ, ເສຍແລ້ວ, ເປັນບ້າແລ້ວ. ໃນຕອນນີ້ຜູ້ໃດເປັນບ້າບາດນີ້? ຂ້າພະເຈົ້າວ່າຝຣັ່ງເສດເປັນບ້າ. ສະບາຍດີສຳລານ. ຝຣັ່ງເສດເປັນບ້າໜັກຕອນນີ້, ນ້ຳມັນບໍ່ມີ, ຊື້ແພງ. ໃນຕອນນີ້ພາກັນແລ່ນມາຫາອາເມລິກາ, ມາຊື້ນ້ຳມັນອາເມລິກາ, ເຮືອເປັນຮ້ອຍໆ ເປັນພັນໆຄັນໄຫຼກັນມາ. ໄຫຼກັນມາຢູ່ໃສ? ໄຫຼກັນມາຢູ່ອ່າວເມັກຊິໂກ, ມາຮັບນ້ຳມັນຈາກອາເມລິກາ ທີ່ເອົາມາຈາກເວເນຊູເອລາ. ບໍລິສັດຂອງອາເມລິກາເອົາມາຂາຍໃນລາຄາຖືກ, ວັນລະຫຼາຍພັນ ວັນລະຫຼາຍລ້ານບາເຣວ. ບໍ່ແມ່ນ 3 ລ້ານບາເຣວຕໍ່ວັນບໍ? ບໍ່ຮູ້ວ່າເທົ່າໃດ, ຂ້າພະເຈົ້າບໍ່ທັນໄດ້ເບິ່ງ. ດັ່ງນັ້ນພີ່ນ້ອງ, ອາເມລິກາປະກາດຂາຍນ້ຳມັນ. ພ້ອມດຽວກັນນັ້ນ, ທ້າວອີຣານກໍຊະລ່າໃຈວ່າໂຕເອງນີ້ຊະນະແລ້ວ, ວາງລະເບີດໃສ່ນ້ຳ, ໃສ່ເກາະຊ່ອງແຄບຮອມຸສ. ໃຜໄປມັນຕ້ອງໂດນ, ໃຜກາຍມາຕ້ອງໂດນ ຖ້າບໍ່ໄປທາງອີຣານ. ຝັ່ງນີ້ນະ, ຝັ່ງທີ່ເຄີຍໄປນີ້ມາວາງລະເບີດໃສ່. ຕ້ອງເວັ້ນໄປຈອດທາງອີຣານພຸ້ນຈັ່ງຫວິດ, ຄ່ອຍໆແທບທ່າໄປທາງນັ້ນ. ແລ້ວອີຣານເກັບພາສີ 2 ລ້ານຕໍ່ຄັນ, 2 ລ້ານດອນຕໍ່ລຳ. ອີຣານກໍວ່າໄດ້ໃຈ, ໄປເຈລະຈາຢູ່ປາກິສຖານບໍ່ຍອມຈຳນົນ, ບໍ່ລົດລາວາສອກ, ຢືນຂາດຽວ, ຢືນກະຕ່າຍຂາດຽວ. ເຈດີ ແວນກັບຮອດອາເມລິກາ, ຄະນະກັບຮອດອາເມລິກາ, ລາຍງານໂດນັລ ທຣຳ. ໂດນັລ ທຣຳສັ່ງການເລີຍພີ່ນ້ອງ. ສັ່ງການແບບໃດ? ປະກາດສັ່ງການ ຈັດໜັກຈັດເຕັມ, ບໍ່ປະນີປະນອມ, ປິດທະເລແດງ. ອີຣານປິດຊ່ອງແຄບ ຊັ້ນທຳອິດ ຊັ້ນໃນ. ອາເມລິກາປິດຊັ້ນນອກ ສີ່ຊັ້ນ ຫ້າຊັ້ນ ດ້ວຍເຮືອລົບ, ດ້ວຍເຄື່ອງບິນ, ດ້ວຍອາວຸດ. ຕາຍຄໍລໍ ອີຣານຕາຍຄໍລໍ, ຂາຍນ້ຳມັນບໍ່ໄດ້. ບໍ່ຕ້ອງທຳລາຍລະເບີດ, ບໍ່ຕ້ອງລະເບີດເກາະກາງເກາະກິ່ງອີ່ຫຍັງກະຢ່າ, ປິດໄວ້ແລ້ວ. ເຮືອລຳໃດອອກມາ ອາເມລິກາຍຶດເບິດ. Je ne crois pas aveuglément tout ce que disent les chaînes YouTube ou télévision telle. ແມ່ນ ຈານໄພແມ່ນ. ຫຼັງຈາກນັ້ນແລ້ວພີ່ນ້ອງ, ອາເມລິກາປິດທະເລແດງແລ້ວ, ລູກນ້ອງຂອງອີຣານ ພວກຮູຕີ, ພວກເຢເມນ, ລູກນ້ອງຂອງອີຣານ ພວກເຮສໂບລາ ເຮັດຫຍັງບໍ່ໄດ້ພີ່ນ້ອງ, ເຮັດຫຍັງບໍ່ໄດ້. ອາເມລິກາປິດທະເລແດງ. ບໍ່ແມ່ນແຕ່ນ້ຳມັນ, ເຮືອຫຍັງກະຢ່າ, ສິນຄ້າຫຍັງກະຕາມ ຍຶດເບິດ. ອາເມລິກາບລັອກເບິດພີ່ນ້ອງ. ສະບາຍດີທອນ. ໄປບໍ່ໄດ້. ດັ່ງນັ້ນອີຣານຕາຍແຍ່ບາດນີ້ນະ. ບໍ່ມີຄວາມໝາຍ. ເຮືອຈີນມາ ອາເມລິກາຍຶດ. ເຮືອໃຜມາກະຢ່າ ລອດຊ່ອງແຄບມາຍຶດ. ອາເມລິກາເຮັດຖືກແລ້ວ. ແທນທີ່ອາເມລິກາຈະປິດແຕ່ທຳອິດພຸ້ນ. ພ້ອມດຽວກັນນັ້ນ ອາເມລິກາໃນໄລຍະທີ່ວ່າຢຸດຍິງນີ້ນະ, ອາເມລິກາສົ່ງເຮືອລົບເຂົ້າໄປກູ້ລະເບີດ. ຂ້າພະເຈົ້າກໍບໍ່ເຄີຍເຫັນວ່າເຂົາກູ້ລະເບີດ, ເຂົາກູ້ແບບໃດ? ບາດຂ້າພະເຈົ້າເຂົ້າໄປເບິ່ງແລ້ວ, ເຂົາກູ້ລະເບີດ, ເຂົາບໍ່ໄດ້ເອົາຄົນ, ເຂົາກູ້ບໍ່ໄດ້ແມ່ນວ່ານັ້ນເດ້. ເຂົາສົ່ງຍານໄປໃຕ້ນ້ຳ, ໄປຮອດແລ້ວກໍຕັດໃຫ້ມັນໂປ່ຂຶ້ນມາ ແລ້ວກໍປືນຍິງໃຫ້ມັນແຕກ ຫຼືບໍ່ຊັ້ນກໍເກັບເອົາ. ເຂົາເຂົ້າໄປນັ້ນນະ, ຮູ້ໂລດວ່າມັນຢູ່ໃສ, ສົ່ງຍານໂຕນັ້ນລົງໄປ ເປັນສີ່ຫ້າໂຕລົງໄປຕາມເຮືອນັ້ນນະ. ແລະຍັງມີເຮລິຄອບເຕີອີກ ແກ່ຍານອັນນັ້ນໄປ. ລະເບີດຢູ່ໃສມັນຮູ້ໂລດ. ມັນຮູ້ປານຫຍັງ? ເຂົາໃຊ້ໂດຣນໃຕ້ນ້ຳ ໃຊ້ AI ບັງຄັບ ຮູ້ເບິດ. ດັ່ງນັ້ນອາເມລິກາໄປກູ້ລະເບີດ ອີຣານກໍບໍ່ກ້າຍິງ ເພາະຫຼັງຈາກທີ່ອາເມລິກາຢຸດຖະຫຼົ່ມນີ້ນະ ຢຸດຍິງນີ້ນະ 10 ວັນນີ້ນະ 2 ອາທິດນີ້ນະ ອີຣານສະຫງົບເດ້ ໄດ້ເວລາທຳມາຫາກິນ ໄດ້ເວລາຫາຊື້ເຄື່ອງຊື້ຂອງມາກັກຕຸນໄວ້ ກໍບໍ່ຢາກຍິງ ບໍ່ຢາກຕອບໂຕ້ ບໍ່ຢາກເກີດສົງຄາມເດ້ ຢາກໃຫ້ມັນສະຫງົບໄປເລີຍເດ້ ຈະໄດ້ລອດຊີວິດ. ດັ່ງນັ້ນອີຣານກໍບໍ່ກ້າຍິງເຮືອອາເມລິກາ. ອາເມລິກາເອົາເຮືອເຂົ້າໄປສອງລຳ. ດັ່ງນັ້ນພີ່ນ້ອງ ໃນເມື່ອເປັນແບບນີ້ ອີຣານຍ່ຳແຍ່ບໍ່? ຍ່ຳແຍ່. ແຕ່ຜູ້ໃດຍ່ຳແຍ່ກວ່າ? ແຕ່ຜູ້ໃດລຳບາກກວ່າ? ຈີນ. ເພາະນ້ຳມັນທັງເບິດ 80% ນ້ຳມັນຂອງຈີນນັ້ນຂົນໄປຈາກອີຣານ. ນີ້ ຂົນໄປຈາກອີຣານ ແລະ ນ້ຳມັນອີກ 20% ຂົນໄປຈາກຊາອຸດີອາຣາເບຍ ຂົນໄປຈາກບາເຣນ ກາຕາ ຂົນໄປຈາກໂຄເວດ ແລ້ວກໍຂົນໄປອີກທາງໜຶ່ງ ຕໍ່ທໍ່ນ້ຳມັນໄປອີກທາງໜຶ່ງ ອອກໄປອີກທາງໜຶ່ງ. ດັ່ງນັ້ນທາງອອກຂອງຊາອຸດີອາຣາເບຍກໍມີຢູ່. ນັ້ນສ່ວນຊ່ອງແຄບນັ້ນ ອາດຈະປິດຕາຍໂຕຖາວອນ ເຈົ້າປິດໄປໂລດ. ນັ້ນນະ ອາເມລິກາປິດໄວ້ແລ້ວ ອາເມລິກາຈັດໃຫ້ແລ້ວພີ່ນ້ອງ ຈັດໃຫ້ແລ້ວ. ນີ້ເປັນຄວາມເໝາະສົມພີ່ນ້ອງ ທີ່ອາເມລິກາເຮັດແບບນີ້. ຖາມວ່າໃນອີກ 10 ວັນ 10 ວັນ ຫຼື 9 ວັນນີ້ນະ ອາເມລິກາຈະຍົກພົນຂຶ້ນບົກຫຼືບໍ່? ຈະຍຶດຫຼືບໍ່? ແຕ່ຕອນນີ້ອາເມລິກາປະກອບອາວຸດໃຫ້ຝ່າຍຄ້ານແລ້ວ ໃຫ້ຄົນອີຣານເຮັດວຽກແລ້ວ ກຳລັງນັ້ນເຂົ້າໄປແລ້ວ. ຖ້າວ່າຂ້າພະເຈົ້າເປັນພວກລັດຖະບານອີຣານຫັ້ນນະ ຂ້າພະເຈົ້ານີ້ຍອມແກ້ໄຂບັນຫາແລ້ວ ເປີດປະເທດແລ້ວ ໃຫ້ມີຝ່າຍຄ້ານຝ່າຍລັດຖະບານແລ້ວ ໃຫ້ມາລວມໂຕກັນແກ້ໄຂປະເທດຊະ. ຜູ້ໃດໄປກໍໃຫ້ກັບຄືນມາໄດ້ ໃຫ້ມີການເລືອກຕັ້ງເສລີຊະ. ສາສະໜາກໍໄປໄວ້ສາສະໜາ ການເມືອງກໍໄປເປັນການເມືອງ ບໍ່ໃຫ້ມາກ່ຽວກັນ ບໍ່ໃຫ້ມາຄຸມກັນ ດັ່ງປະເທດທີ່ເຂົາເປັນປະຊາທິປະໄຕນີ້ນະ. ສາສະໜາ ເຈົ້າກໍສາສະໜາ ບໍ່ໄດ້ເອົາມາຄຸມການເມືອງ. ອັນນີ້ຈະເອົາສາສະໜາມາຄຸມການເມືອງ ມັນຢູ່ບໍ່ໄດ້ພີ່ນ້ອງ ມັນເປັນໄປບໍ່ໄດ້. ນີ້ແຫຼະເລື່ອງຂອງມັນ ມັນເກີດເລື່ອງແບບນີ້. ຂ້າພະເຈົ້າບໍ່ໄດ້ແຊເດີພີ່ນ້ອງ ເພາະວ່າເຟສບຸກມັນບໍ່ໃຫ້ແຊຫຼາຍ ຂ້າພະເຈົ້າແຊຫຼາຍໂພດເດີ. ດັ່ງນັ້ນຈະຕອບໝູ່ກໍຕອບບໍ່ໄດ້ ເພາະວ່າຂ້າພະເຈົ້າແຊໄປຫຼາຍໂພດ ມັນເກີນກຳນົດເຂົາເນາະ. ເພາະວ່າຂ້າພະເຈົ້າບໍ່ໄດ້ເຮັດເລື່ອງອັນ ສະບາຍດີນ້ອງທະນະພອນ ບໍ່ໄດ້ແຊໄປເດີ ບໍ່ໄດ້ເຮັດເລື່ອງ ເຂົາຮ້ອງວ່າເຟສບຸກແບບຄອມເມຊຽວນະ ແບບການຄ້ານະ. ໃນເຟສບຸກມັນມີລິມິດຂອງມັນ ຂ້າພະເຈົ້າຊິບອກໃຫ້ ຂ້າພະເຈົ້າຫາກໍຮູ້ ມັນມີລິມິດຂອງມັນວ່າ ໃຊ້ທຳມະດານີ້ເຈົ້າຄືມາແຊຫຼາຍແທ້ ມັນຖາມ. ຖ້າເຈົ້າແຊໄປຫຼາຍ ສະແດງວ່າເຈົ້າເຮັດການຄ້າ ມັນວ່າ. ຂ້າພະເຈົ້າກໍບໍ່ຢາກຕອບວ່າເຮັດການຄ້າຫຼືຫຍັງດອກ ແຊໄປຫຼາຍກໍຍ້ອນການເມືອງຂ້າພະເຈົ້າຫັ້ນນະ ມັນເລີຍຄິດວ່າແມ່ນການຄ້າ. ເຈົ້າຕ້ອງເສຍຄ່ານັ້ນຄ່ານີ້ ກໍຊິແມ່ນແນວນັ້ນ. ດັ່ງນັ້ນຂ້າພະເຈົ້າຈຶ່ງບໍ່ໄດ້ຕອບຫຍັງ ບໍ່ແຊແລ້ວກໍແລ້ວ. ນັ້ນລະພີ່ນ້ອງ ເລື່ອງການທີ່ເຂົ້າມານະ ຮອດໂມງລະມາໂລດເດີ ບໍ່ຕ້ອງໃຫ້ຂ້າພະເຈົ້າແຊເດີພີ່ນ້ອງເດີ. ສະບາຍດີເດີນ້ອງທະນະພອນເດີ ສະບາຍດີທ່ານລຽງ. ດັ່ງນັ້ນພີ່ນ້ອງ ມັນເປັນແບບນີ້ແຫຼະ. ຄັນໃນເມື່ອເປັນແບບນີ້ ພວກຢູໂຣບເດ້ລະ ຝຣັ່ງເສດເດ້ລະ ເຢຍລະມັນເດ້ລະ ດຽວນີ້ອັງກິດຕັດສິນໃຈຮ່ວມແລ້ວ. ຕໍ່ໄປກໍຊິແມ່ນຫຍັງ? ເຢຍລະມັນບໍ? ພວກນັ້ນກໍຕ້ອງການນ້ຳມັນເດ້ ນ້ຳມັນຈາກຣັດເຊຍກໍບໍ່ໄດ້ແລ້ວ Nord Stream ກໍຖືກທຳລາຍໄປແລ້ວ. ນ້ຳມັນນະ ເຢຍລະມັນນະ ຕ້ອງຊື້ຈາກອາເມລິກາ. ທຸກປະເທດຕ້ອງຊື້ຈາກອາເມລິກາຕອນນີ້ນະ ເພາະອາເມລິກາໄດ້ນ້ຳມັນມາຈາກປະເທດເວເນຊູເອລາ ເນື່ອງຈາກວ່າອາເມລິກາລົງທຶນຢ່າງຫຼວງຫຼາຍໄພມາກ. ໂດນັລ ທຣຳ ລົງທຶນຫຼາຍໃນການເປີດ 200-300 ບໍລິສັດ. ສະບາຍດີພົນກິລາ. ບໍ່ໄດ້ເຫັນບໍ່? ດັ່ງນັ້ນແຫຼະ ອັນນັ້ນນະ ຄັນບໍ່ເຫັນກໍບໍ່ເປັນຫຍັງ ເພາະວ່າລຸງແຊໄປແລ້ວມັນບໍ່ເຫັນ ຍ້ອນວ່າລຸງແຊເກີນກຳນົດເນາະ. ບໍ່ເປັນຫຍັງ ເຂົ້າໄປ Voice of the Lao People ແລ້ວກໍເຫັນໂລດເດີ. ລຸງແຕ່ງເພງອອກມາຫຼາຍໆເພງເດີ. ເຂົ້າໄປສະໜັບສະໜູນແດ່ໆ ເຂົ້າໄປ Voice of the Lao People ແລ້ວກໍເຫັນ ເລື່ອນໄປກໍຊິເຫັນເພງ. ສະບາຍດີທ່ານເດືອນ. ດັ່ງນັ້ນມັນມີບັນຫານຳ ຂ້າພະເຈົ້າບໍ່ໄດ້ຕອບທ່ານເດືອນເດີ ເພາະວ່າມັນເກີນກຳນົດ ມັນເກີນກຳນົດ ຂ້າພະເຈົ້າແຊໄປຫັ້ນນະ ມັນມີບັນຫາເດີ. ດັ່ງນັ້ນ ຕອນນີ້ຕ້ອງໂຈະໄວ້ກ່ອນເນາະ ໃນການລົມກັນ ຫຼືວ່າໃນການແຊກໍໄດ້. ໃຫ້ພວກທ່ານ ຂ້າພະເຈົ້າຈະຖືກກຳນົດຈັກມື້ 24 ຊົ່ວໂມງບໍ ກໍບໍ່ຮູ້. ປາກົດວ່າ 24 ຊົ່ວໂມງນັ້ນແຫຼະ ປະມານນັ້ນເນາະ. ຂ້າພະເຈົ້າແຊຫຼາຍອີ່ຫຼີ ແຊເພງຫັ້ນແຫຼະ. ມັນລະວ່າຂ້າພະເຈົ້າເຮັດການຄ້າ ມັນວ່ານະ. ດັ່ງນັ້ນລະກັບພີ່ນ້ອງກໍເຂົ້າໃຈໄວ້ເດີ. ດັ່ງນັ້ນບໍ່ໄດ້ແຊໃນການເລາະໄລຟ໌ສົດນີ້ກໍບໍ່ໄດ້ແຊ. ໃນເມື່ອເປັນແບບນີ້ພີ່ນ້ອງ ໃຜເສຍຫາຍ? ອາເມລິກາປິດທະເລແດງ ເຮືອຈີນຕ້ອງຖືກຍຶດ. ໂດນັລ ທຣຳ ປະກາດຍຶດ ເພາະວ່າຈີນສົ່ງອາວຸດໃຫ້ອີຣານ, ຣັດເຊຍສົ່ງອາວຸດໃຫ້ອີຣານ, ນາຕານຍາຮູສົ່ງເຄື່ອງບິນໄປຖະຫຼົ່ມທະເລກາສປຽນ. ເຫັນບໍ່ລະ? ຈັດການກັບເຮືອຈີນ ເຮືອຣັດເຊຍ. ນີ້ໝາຍຄວາມວ່າ ນາຕານຍາຮູເຕືອນຣັດເຊຍແລ້ວ, ໄດ້ເຕືອນມາກ່ອນແລ້ວ. ດັ່ງນັ້ນຣັດເຊຍຈຶ່ງມິດຢູ່, ມິດຢູ່ແລ້ວ ບໍ່ກ້າຕອບໂຕ້ແລ້ວ. ສະບາຍດີຄຳພອນ. ແມ່ນແລ້ວ ມັນຄິດວ່າຂ້າພະເຈົ້າເປັນບໍລິສັດ, ມັນຄິດວ່າຂ້າພະເຈົ້າເປັນບໍລິສັດທ່ານເດືອນ. ດັ່ງນັ້ນແຊຫຼາຍກໍບໍ່ໄດ້ບາດນີ້. ອ້າວ ມັນລັອກຂ້າພະເຈົ້າໄວ້. ເຈົ້າແຊຫຼາຍໂພດ ເຈົ້າເກີນໂພດ. ດັ່ງນັ້ນເຈົ້າຫຼຸດອອກຈາກຟໍຣຳວ່າຊັ້ນ. ຈັກມື້ໜຶ່ງ. ໂອ້ຍ ແຊກໍຜິດວ່າ ເພາະວ່າມັນຄິດວ່າແມ່ນການຄ້າເນາະ. ດັ່ງນັ້ນຂໍຄວາມເຫັນໃຈເບິດທຸກທ່ານເດີ. ຂ້າພະເຈົ້າບໍ່ໄດ້ແຊເວລາຂ້າພະເຈົ້າໄລຟ໌ສົດມື້ນີ້ນະ. ມັນແຊໄປບໍ່ໄດ້ວ່າຊັ້ນໄປ. ຕ້ອງມາເອງ ເຂົ້າມາເອງເດີ ຮອດໂມງລະມາເດີ. ດັ່ງນັ້ນພີ່ນ້ອງ ການສະໜັບສະໜູນນັ້ນ ແມ່ນສະໜັບສະໜູນລາຊະວົງ. ຂ້າພະເຈົ້ານີ້ທຸ່ມເທ ເພື່ອເປັນປາກກະບອກສຽງໃຫ້ເພິ່ນ. ເພິ່ນຈະເວົ້າເອງບໍ່ໄດ້, ເພິ່ນຈະບໍ່ມີເຄື່ອງມືໃນການເວົ້າເອງ. ດັ່ງນັ້ນຂ້າພະເຈົ້າຈັ່ງໄດ້ເວົ້າ ໄດ້ແຕ່ງເພງແຕ່ງຫຍັງໄປສະໜັບສະໜູນ. ພວກທ່ານກໍມາສະໜັບສະໜູນ ເພາະວ່າຂ້າພະເຈົ້າເຮັດກັນມື້ຄືນນີ້ຈົນຮອດບ່າຍໂມງໜຶ່ງໃດ໋ ຈັ່ງໄດ້ນອນໃດ໋. ເຫັນບໍ່ ໜ້າຕາຂ້າພະເຈົ້າຂະໜາດວ່າຕື່ນມາແລ້ວ ເອົາກາແຟແລ້ວຍັງບໍ່ຊື່ນໃດ໋ ເພາະວ່ານອນບໍ່ພໍມື້ຄືນນີ້. ຮອດບ່າຍໂມງໜຶ່ງຈັ່ງແລ້ວ. ເຮັດມັນກໍບໍ່ໄດ້ງ່າຍເດ້ ບາງອັນບາງແນວເນາະ. ດັ່ງນັ້ນກັບພີ່ນ້ອງ ໃຫ້ກຳລັງໃຈກັນເດີ. ຄວາມສາມັກຄີນີ້ແຫຼະ ເປັນບໍ່ເກີດແຫ່ງຄວາມສຳເລັດ. ຄວາມພະຍາຍາມກໍເປັນບ່ອນເກີດແຫ່ງຄວາມສຳເລັດ. ທົ່ວໂລກນີ້ມີພະລັງອັນມະຫາສານເດ້ ຄົນລາວນີ້ນະ. ເປັນກອງທັບໃຫຍ່ເດ້ ກອງທັບຄວາມຄິດ ກອງທັບສະຕິປັນຍາ. ຄວາມສາມັກຄີນີ້ນະ ເປັນກອງທັບຂອງພົນລະເຮືອນ ເປັນຄວາມຊອບທຳລະດັບໂລກ ພີ່ນ້ອງ. ມັນເປັນຄວາມຊອບທຳລະດັບໂລກ. ດັ່ງນັ້ນ ຊາວອີຣານໃນຕອນນີ້ ເຂົາເຈົ້າດີໃຈ ໂດນັລ ທຣຳ ເອົາທ່າທີ ຕ້ອງ finish the job ໝາຍຄວາມວ່າຕ້ອງເອົາໃຫ້ສຸດ. ໂດນັລ ທຣຳ ຈະເຮັດເຄິ່ງໆກາງໆບໍ່ໄດ້. ບໍ່ຕ້ອງໄປຟັງພວກເດໂມແຄຣັດ ເພາະເດໂມແຄຣັດນັ້ນ ເຂົາຢາກໃຫ້ໂດນັລ ທຣຳ ເສຍຫາຍ. ເຂົາຢາກໃຫ້ໂດນັລ ທຣຳ ລົ້ມເຫຼວ. ເຂົາໂຄສະນາທັບຖົມຊວນເຊື່ອ. ຂ້າພະເຈົ້າເຂົ້າໄປຟັງ ບາງເທື່ອກໍຄິດວ່າມັນແມ່ນຈິງ. ເຮັດໄປເຮັດມາມັນບໍ່ແມ່ນ. ມັນເປັນຂ່າວເຟກນິວສ໌ ພີ່ນ້ອງ. ມັນເປັນຂ່າວປອມ, ຂ່າວໂຄສະນາທັບຖົມ. ດັ່ງນັ້ນຂ່າວເຟກນິວສ໌ເກີດຂຶ້ນມາຢ່າງຫຼວງຫຼາຍແຜ່ມາກ.